屏幕的右侧是老挝WIG，左侧呢是我们的人大附小。上半场由老挝队的3球。还在排位，所以现在不分冠军不冠军组。 ຕົວໃໝ່ມັນນີ້ເນາະ. ຈັບໄປກ່ອນເຈົ້າ. ສະບາຍດີ. ການແຂ່ງຂັນໄດ້ເລີ່ມຂຶ້ນແລ້ວເນາະ. ສະບາຍດີທ່ານຜູ້ຊົມເນາະ. 像预料的一样，采取了低位的防守。 ບານໄປຢູ່ທີ່ລັກກີ້ ທັນບໍ່ລູກນີ້? ຍັງບໍ່ທັນເນາະ ຖືວ່າເປັນບານອອກຂ້າງໄປ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 41 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ. ຕອນນີ້ແມ່ນ U9 ກຳລັງແຂ່ງຂັນແມັດແລກຂອງວັນທີ 4 ເນາະ ເຊິ່ງທີມຈາກຈີນນີ້ກໍຊະນະລວດມາເຊັ່ນດຽວກັນເນາະ. 想往前挑过人，直接挑出了底线门球。一次主打，一次是比赛地点呢是在这边是银河区鱼尾峰足球俱乐部的训练基地。一次打一次要晚一点，可能要下午去做比赛。 ໂລ 他没有选择下底啊，他这中间人太多了。回传。 ບານຢູ່ທີ່ອາຊີ ອາຊີຂຶ້ນມາທີ່ກ້ວຍ ໃຫ້ມາທີ່ນາຍ. 人大附小是打了一个4-3呢。 ນາຍຍັງໄປໄດ້ຢູ່. ຖືກເຄຍອອກມາເນາະ ບານຍັງຢູ່ທີ່ກ້ວຍ ສາດຍາວຂຶ້ນໄປລູກນີ້ ຖືກຕໍ່ສູ້ ມຸງອອກມາອີກເທື່ອໜຶ່ງ ບານຜິດເກັບໄດ້. ບານອອກຂ້າງເປັນບານໂຍນຂອງ WIG ບານທັນວາດີດຂ້າມຫົວລູກນີ້ຍັງທັນຢູ່ ຕຳຫຼາດຜ່ານມາ ລັກກີ້ຍິງລູກນີ້ ໂອ້ ຖືວ່າບໍ່ຖືກເນາະ ບານຢູ່ທີ່ຄູ່ຕໍ່ສູ້ ນາຍຍັງທັນຢູ່ ແຕ່ວ່າເປັນບານອອກຫຼັງໄປເນາະ ຖືວ່າເປັນບານເຕະມຸມຂອງທີມຈາກ ສປ ຈີນເນາະ. ເຣນມິນ ເຣນມິນເນາະ ຊື່ທີມແມ່ນເຣນມິນເນາະເຈົ້າ. ໂອ້ ເປີດເຂົ້າໄປລູກນີ້ ຍິງເຂົ້າໄປເປັນ 1 ປະຕູຕໍ່ 0 ຖືວ່າທີມເຣນມິນນີ້ຍິງຂຶ້ນນຳ WIG ໄປແລ້ວຢູ່ທີ່ 1 ປະຕູຕໍ່ 0 ໃນເຄິ່ງເວລາທຳອິດເນາະ. ທີມນີ້ຖືວ່າເຕັງໜຶ່ງຂອງເຂົາເຈົ້າເລີຍ. 观众朋友们，谁说没有奇迹呢？7号李仁达。 ໂອ້ ຖືວ່າທີມນີ້ແຂງແກ່ນເນາະ ຖືວ່າຂຶ້ນນຳ WIG ໄປແລ້ວຢູ່ທີ່ 1 ປະຕູຕໍ່ 0 ບານຢູ່ທີ່ນາຍ ນາຍເປີດຍາວຂຶ້ນໄປໃຫ້ທັນວາ ລູກນີ້ທັນບໍ່? ຍັງບໍ່ທັນເນາະ ກຳມະການວ່າເປັນບານຕັ້ງເຕະຂຶ້ນ. 观众朋友们，醒一醒，醒一醒，在假期里这么早起来看比赛，可能还没有睡醒。进球了，而且是我们的人大附小的球队领先。赛前是很难想象到的，毕竟他们面对的是 ບານ WIG ໄດ້ບານໂຍນ ໃຫ້ມາທີ່ຟີ. ບານຢູ່ທີ່ນາຍ ໃຫ້ໄປທີ່ອາຊີ. ອາຊີຍາວຂຶ້ນມາ ພິດເກັບບານໄດ້ບໍ່? ທັນວາຍັງເກັບບານໄດ້ເນາະ. ໃຫ້ປະຕິຟີລູກນີ້ ໂອ້ ຖືວ່າເລິກເກີນໄປ. ບານນັກຮັບໂຍນຂຶ້ນມາໃຫ້ທີ່ປີກຂວາ. ຟີຈະຍາດບານໄດ້ບໍ່? ບານຢູ່ທີ່ຟີ. ຟີຍິງໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 334 ກວ່າຄົນ. ຕອນນີ້ແມ່ນ WAG ຖືກນຳໄປຢູ່ທີ່ 1 ປະຕູຕໍ່ 0. ບານຢູ່ທີ່ອາຊີ ໃຫ້ໄປທີ່ທັນວາ. ກຳມະການວ່າເປັນບານຟາວ. ບານຟາວຈາກໄລຍະແດນກາງລູກນີ້ ອາຊີເປັນຄົນເປີດ. ອາຊີເປີດເຂົ້າມາລູກນີ້ ບານຢູ່ທີ່ພີດ. ບານຢູ່ທີ່ນາຍ. ນາຍໃຫ້ໄປທີ່ຟີ. ຟີຍັງຄອງບານໄດ້ຢູ່. ໄຫຼອອກໄປທີ່ອາຊີ. ອາຊີໄປທີ່ທັນວາ ລູກນີ້ທັນບໍ່? ກຳມະການວ່າ ໂອ້ ເປັນບານຟາວເນາະ. ບານຢູ່ທີ່ພີດ ຊິງທັນວາກັບໜຶ່ງສອງ ຖືກສະໄລອອກດ້ານຫຼັງໄປດ້ານຂ້າງເນາະ. ກຳມະການວ່າເປັນລູກເຕະມຸມເນາະ ຂອງ WAG. ລັກກີ້ເປີດມາລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ຍາວຂຶ້ນມາລູກນີ້. ຮັບເຄຍຂຶ້ນມາອີກ. ໂອ້ ລັກກີ້ໄດ້ຮັບອາການບາດເຈັບເນາະ. ຈະໄດ້ຍ້າຍສະຖານທີ່ເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນລຸ້ນສືບທອດ ກໍຄື U9 ນັ້ນເອງເນາະ ທີ່ແຂ່ງກັບ ສປ ຈີນ. ບານມາທີ່ກ້ວຍ ໃຫ້ມາທີ່ນາຍ. ນາຍກັບຄືນໄປຕັ້ງໃໝ່ ມາທີ່ກ້ວຍອີກເທື່ອໜຶ່ງ. ໄຫຼໄປທີ່ທັນວາ ຍັງບໍ່ໄດ້ເນາະ ຖືກສະກັດອອກດ້ານຂ້າງ. ບານນາຍຍັງໄດ້ຢູ່ ລາກເຂົ້າໄປຕົງນີ້ ໂອ້ ຖືກສະກິດດ້ານຫຼັງເນາະ ຖືວ່າເປັນບານຟາວ. ມາລຸ້ນກັນວ່າໄລຍະນີ້ຈະເປັນປະຕູຫຼືບໍ່. ມາລຸ້ນກັນວ່າຟຣີຄິກລູກນີ້ຈະເປັນປະຕູຫຼືບໍ່ ໂດຍໝາຍເລກ 8 ພີດເນາະ ພີດຍິງເຂົ້າໄປລູກນີ້ ໂອ້ ຖືວ່າຕ່ຳຄານເນາະ ໜ້າເສຍດາຍເນາະເຈົ້າ ຖ້າວ່າບໍ່ຕ່ຳຄານໜ້າຈະເຂົ້າລູກນີ້. ບານເປັນລູກຕັ້ງເຕະຂຶ້ນຂອງ ສປ ຈີນ. ລັກກີ້ທັນບໍ່? ຍັງບໍ່ທັນ. ບານຢູ່ທີ່ພີດ ໃຫ້ມາທີ່ຟີດ ລູກນີ້ ຟີດໄລ່ໄປທີ່ພີດອີກເທື່ອໜຶ່ງ ບານຢູ່ທີ່ສະວາເນາະ. ໂອ້ ກຳມະການວ່າບໍ່ເປັນບານຟາວ ກຳມະການວ່າຫຼິ້ນເນາະ. ບານກີ້ນີ້ເດັກນ້ອຍອາດຈະບໍ່ເຂົ້າໃຈເນາະ ກະຕິກາຂອງການເຕະບານເນາະ. ເດັກນ້ອຍຄິດວ່າຟາວ ແຕ່ອັນທີ່ຈິງບໍ່ໄດ້ເປັນບານຟາວເນາະ. ເປັນບານໂຍນຂອງ ສປ ຈີນ. ບານທັນວາຍັງໄດ້ໃຫ້ມາທີ່ພີດ ພີດແທງໃຫ້ໄປທີ່ຟີລູກນີ້ ຟີຍິງເຂົ້າມາ. ລັກກີ້ທັນບໍ່? ຍັງບໍ່ທັນເນາະ. ບານຖືກເຄຍ ອາຊີຍັງເກັບບານໄດ້ ອາຊີ ໂອ້ ຖືວ່າເສຍບານເນາະ. ບານຢູ່ທີ່ຄູ່ຕໍ່ສູ້ລູກນີ້ ໃຫ້ມາທີ່ປີກຂວາ ໝາຍເລກ 48. ກຳມະການວ່າເປັນບານອອກ ທາງ ສປ ຈີນ ເປັນບານໂຍນເນາະ. ຖືກກ້ວຍສະກັດອອກຂ້າງ. ບານໃຫ້ໄປຢູ່ທີ່ທັນວາ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 523 ກວ່າຄົນເນາະ. ຕອນນີ້ແມ່ນລຸ້ນ U9 ຂອງ WAG ພົບກັບທີມ ສປ ຈີນເນາະ ເຊິ່ງທີມນີ້ກໍຊະນະລວດມາເຊັ່ນດຽວກັນເນາະ. ເຊິ່ງຕອນນີ້ແມ່ນ WAG ຖືກນຳໄປຢູ່ທີ່ 1 ປະຕູຕໍ່ 0 ໂດຍເວລາເຄິ່ງທຳອິດເນາະ. ບານຢູ່ທີ່ຄູ່ຕໍ່ສູ້ ຖືກເຄຍຂຶ້ນມາຢູ່ທີ່ຟີ ຟີກະຊາກຂຶ້ນໄປລູກນີ້ ຕົບໄປລູກນີ້ທັນບໍ່? ໂອ້ ຖືວ່າຖືກສະໄລອອກດ້ານຫຼັງໄປເນາະ ເປັນບານເຕະມຸມຂອງ WAG. WAG ມີການປ່ຽນໂຕຜູ້ຫຼິ້ນ ໂດຍເອົາລັກກີ້ອອກ ເອົາມັງກອນເຂົ້າມາຫຼິ້ນແທນເນາະ. ຫຼືວ່າສາຍາຂອງເພິ່ນຄືເອັມບາເປ້ນັ້ນເອງ ລົງມາຫຼິ້ນແທນເນາະ. ບານຢູ່ທີ່ມັງກອນ ມັງກອນເປີດມາລູກນີ້ ບານຍັງເປັນຂອງຄູ່ຕໍ່ສູ້ຢູ່ ຖືກເຄຍຂຶ້ນມາຢູ່ທີ່ອາຊີ ສະກັດມາທີ່ຟີລູກນີ້ ຍັງບໍ່ວິດ. ໂອ້ ກຳມະການວ່າເປັນບານຟາວເນາະ. ເປັນບານຟາວໄລຍະໄກເຕີບເນາະ. ຍິງເຂົ້າໄປລູກນີ້ ໂອ້ ຖືວ່ານາຍຈັບບໍ່ໄດ້ເນາະ ເປັນບານອອກຂ້າງ ບານໂຍນຂອງ ສປ ຈີນ. ໂອ້ ເກືອບເປັນປະຕູເນາະ ຖືວ່າເປັນບານອອກຫຼັງໄປເນາະ. ຄູ່ຕໍ່ສູ້ຍິງລູກນີ້ ເປັນບານຕັ້ງເຕະຂອງ WAG ໂດຍແປັບຊີໃຫ້ໄປທີ່ອາຊີ ອາຊີໂຍນຂຶ້ນມາທີ່ ພີຍັງເກັບບານໄດ້ຢູ່ ບານຢູ່ທີ່ຟີ ແທງໃຫ້ໄປທີ່ນາຍ ຍັງບໍ່ທັນເນາະ. ບານຢູ່ທີ່ມັງກອນ ຍັງບໍ່ໄດ້ເນາະ ບານຢູ່ທີ່ອາຊີ ອາຊີໃຫ້ໄປທີ່ນາຍລູກນີ້ ຍັງບໍ່ຜ່ານຄູ່ຕໍ່ສູ້ເນາະ. ສະບາຍດີທີມເນາະ ນີ້ແມນຢູເກົ່າເນາະເຈົ້າ ເຊິ່ງພົບກັບ ສປ ຈີນ ນັ້ນເອງ ເຊິ່ງທີມນີ້ກໍຊະນະລວດມາເຊັ່ນດຽວກັນເນາະ ແຕ່ວ່າຕອນນີ້ແມ່ນ WAG ຖືກນຳໄປຢູ່ທີ່ 1 ປະຕູຕໍ່ 0. ມາລຸ້ນກັນວ່າລຸ້ນຢູ 9 ຢູຈິ້ວເຮົາຈະສາມາດຊະນະໄດ້ບໍ່? ບານມາຢູ່ທີ່ມັງກອນ ມັງກອນຈີ້ໄປລູກນີ້ ຍັງບໍ່ໄດ້ເນາະ ພີຍັງເກັບບານໄດ້ ໄຫຼມາທີ່ທັນວາ ຍິງໄປລູກນີ້ ອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 626 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຢູຈິ້ວຂອງເຮົາເນາະ ກໍຄືຢູ 9 ອາຍຸບໍ່ເກີນ 9 ປີນັ້ນເອງເນາະ. ບານທີ່ທັນວາຍົກຂ້າມຫົວລູກນີ້ ມັງກອນດີດຂ້າມຫົວອີກ ແຕ່ວ່າລົ້ມໄປເອງເນາະ. ຖືກຄູ່ຕໍ່ສູ້ເຄຍອອກດ້ານຂ້າງ. ບານ WAG ໄດ້ບານໂຍນໄປລູກນີ້ ບານຢູ່ທີ່ພີດ ໃຫ້ໄປທີ່ນາຍ ໂອ້ ກຳມະການວ່າເປັນບານໂຍນຟາວເນາະ ເພາະວ່າຍົກຂານັ້ນເອງ ເປັນບານໂຍນຂອງ ສະກໍແມ່ນຖືກນຳຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. ໃຫ້ມັງກອນລູກນີ້ຍັງບໍ່ເຖິງເນາະ ບານຍັງບໍ່ອອກ ຍັງຢູ່ທີ່ຄູ່ຕໍ່ສູ້ ຖືກທັນວາສະກັດໄດ້ລູກນີ້ ໄຫຼໄປທີ່ນາຍ ໃຫ້ໄປທີ່ນາຍ ຊິງໜຶ່ງສອງກັບຟີ ຍັງບໍ່ໄດ້ເນາະ. ກຳມະການວ່າເປັນບານຟາວ ໄລຍະແຖວເສັ້ນ 18 ເນາະ ຂອງເດີ່ນແປດຄົນນັ້ນເອງເນາະ. ຖືວ່າໄລຍະນີ້ເປັນໄລຍະທີ່ອັນຕະລາຍເຊັ່ນດຽວກັນເນາະ. ມາລຸ້ນກັນວ່ານ້ອງໆ WAG ເຮົາຈະສາມາດຍິງຕີສະເໝີໄດ້ບໍ່? ໂດຍນາຍເນາະ ນາຍຍິງໄປລູກນີ້ ໂອ້ ຖືກເຊບ ເອີ ຖືວ່າຈັງຫວະສອງຊ້ຳເຂົ້າໄປຢ່າງສວຍງາມເນາະ ເປັນຟຣີໝາຍເລກ 11 ທີ່ວ່າເປັນຄົນຊ້ຳນັ້ນເອງເນາະ. ຖືວ່າຕອນນີ້ແມ່ນ WSG ຕີສະເໝີມາແລ້ວຢູ່ທີ່ 1 ປະຕູຕໍ່ 1. ບານຍາວຂຶ້ນໄປລູກນີ້ ບານຢູ່ທີ່ນາຍ. ກຳມະການເປົ່າຈົບເຄິ່ງເວລາທຳອິດເນາະ ຖືວ່າ WSG ສະເໝີໄປຢູ່ທີ່ 1 ປະຕູຕໍ່ 1. ປວດແຂນແລ້ວເດີ. ອອກມາປ່ຽນກັນກໍໄດ້ ເອົາປ່ຽນ ຊິກໍໄດ້. ຕອນເຂົ້າມາແລ້ວ ອັນນ້ອງໄດ້ຈັບຕໍ່ເດ້. ນ້ຳໄຜນີ້ມັນເປັນນ້ຳເຮົາ ນ້ຳຕົວນີ້ ນັ່ງຢູ່ ນ້ຳໄຜ. 就是通过中场休息的时间，我跟大伙儿聊聊一下啊，就是这个咱也不是说崇洋媚外啊，就是说这个人大附小上来能首先1比0领先， ຖືວ່າທີມຂອງ ສປ ຈີນ ເພິ່ນກຽມໂຕມາໄດ້ດີເນາະ ເພາະວ່າທຸກໆເກມທີ່ວ່າພວກເຮົາໄດ້ລົງແຂ່ງ ເຂົາເຈົ້າຈະມີຜູ້ມາເບິ່ງຕິດຕາມພວກເຮົາເກືອບທຸກນັດເລີຍເນາະ ເພາະວ່າເຮົາຢູ່ໃນທັອບຕາລາງຂອງທັງສອງຢູ ເຮັດໃຫ້ເປັນການສົນໃຈ ແລະ ເຂົາເຈົ້າເອົາໃຈໃສ່ໃນການສຶກສາບົດຮຽນຈາກພວກເຮົາຄືກັນເນາະ. ຖືວ່ານ້ອງໆເຮົາຍັງເຮັດໄດ້ດີຢູ່. ເຈົ້າ ຂອບໃຈຫຼາຍໆ ສຳລັບແຮງຊົມແຮງເຊຍຈາກທາງບ້ານເນາະ. ຖ້າບໍ່ມີພີ່ນ້ອງຊາວລາວຂອງພວກເຮົາຕິດຕາມຮັບຊົມ ຫຼື ໃຫ້ກຳລັງໃຈນ້ອງໆ ເຮົາກໍອາດຈະບໍ່ມີແຮງສູ້ໄດ້ມາເຖິງຈຸດນີ້ໄດ້ເນາະ. ເພາະເຂົາເຈົ້າເອງນີ້ກະຫາກໍທັງໝົດຂອງຢູ 9 ນີ້ແມ່ນຫາກໍເຄີຍມາຕ່າງປະເທດຄັ້ງແລກເລີຍເຈົ້າ. ໂດຍຂອບໃຈຫຼາຍໆ ອັນນ່າ ທ່ານໂບ້ເນາະ ທີ່ວ່າເພິ່ນບອກວ່າຕິດຕາມຕະຫຼອດມາເນາະເຈົ້າ. ເຈົ້າ ຂອບໃຈຫຼາຍໆ. ນ້ອງໆເພິ່ນກໍຕັ້ງໃຈວ່າຈະກັບໄປດ້ວຍຖານະແຊ້ມເນາະ ຂອງລາຍການ Flying Cup ປີນີ້. ຈັກໜ້ອຍເຄິ່ງຫຼັງກໍຈະເລີ່ມແລ້ວເຈົ້າ. ແຕ່ລະທີມຕອນນີ້ກຳລັງຂຸ້ນຂ້ຽວໃນການຫາວິທີແກ້ເກມກັນເນາະ. 小王，我跟你说，你知道什么原因吗？很有可能什么原因吗？跟这个加不加没关系，因为他离基站近，这是很大一个原因，你知道吗？基站周围的这个辐射非常非常的高的，信号好归信号好，但它辐射量也高。 ເຈົ້າ ຂອບໃຈຫຼາຍໆ ທ່ານສາຍສະໝອນເນາະ ສຳລັບກຳລັງໃຈ. ເຈົ້າ ຕອນນີ້ແມ່ນສະເໝີຢູ່ທີ່ 1 ປະຕູຕໍ່ 1 ເນາະ ລະຫວ່າງ WIG ນາຄາ ລຸ້ນຢູ 9 ແລະ ເຣິນໝິນ ຈາກ ສປ ຈີນ. 等于说我这个麦传来的效果吗？我的声音特别小，但是背景音呢特别大，是吧？ ຢູ 11 ບໍ່ເຈົ້າ? ດຽວແອັດ ອັນນ່າ ເຊັກໃຫ້ແປັບໜຶ່ງ. 你把背景音降一降，把我的声音稍微提这么一点。ເປີ້ນເອີຍ ຂໍອັນນີ້ແດ່. ໂທລະສັບ. ໂອເຄ ເລີ່ມແລ້ວບໍ? 这次中场休息时间呢，也是比较长。 ສຳລັບ U11 ແມ່ນເຕະເວລາ 15 ໂມງ 20 ນາທີຂອງເວລາຈີນເນາະ. ຖ້າເປັນເວລາບ້ານເຮົາກໍຈະເປັນເວລາ 14 ໂມງ 20 ນາທີ ເປັນ 2 ໂມງເນາະ 2 ໂມງ 20 ເຈົ້າ. ຢ່າລືມມາຕິດຕາມຮັບຊົມຮັບເຊຍກັນໄດ້ເຈົ້າ. ເຈົ້າເນາະ ສຳລັບ U11 ນັ້ນແມ່ນຈະເປັນແຂ່ງຕອນແລງເນາະ ຖືວ່າເປັນບ່າຍ 2 ໂມງນັ້ນເອງເນາະ ຂອງບ້ານເຮົາ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນເກມກຳລັງຈະເລີ່ມໃນຕັງສອງ ເຊິ່ງ WAG ນາຄາສະເໜີກັບເລນເມັນເນາະ ທີມຈາກ ສປ ຈີນນັ້ນເອງ ຢູ່ທີ່ 1 ປະຕູຕໍ່ 1. WAG 人大附小开球，一个开球战术。老挝队拿球，咱就全线退防，把坑蹲好。 ບານໄປຢູ່ທີ່ຟີລູກນີ້ ທັນບໍ່? ຍັງທັນຢູ່. ເປັນບານອອກຫຼັງໄປເນາະ ຖືວ່າເປັນບານເຕະມຸມຂອງ WAG ໂດຍມັງກອນເນາະ ເປັນຄົນທີ່ຈະເປີດມຸມລູກນີ້. 老挝来的是14年龄段和您现在看到的16年龄段。 ມັງກອນເປີດມາລູກນີ້ ໂອ້ໂຫ ຖືວ່າບໍ່ຖືກໃຜເນາະ. ບານຢູ່ທີ່ທັນວາ ທັນວາໄດ້ຢູ່ ເປີດເຂົ້າໄປນີ້ ຍັງຕິດຄູ່ຕໍ່ສູ້ ຖືກເຄຍອອກມາ. ບານຢູ່ທີ່ກ້ວຍ ເຄຍອອກມາຮອດທີ່ເປັບຊີເນາະ. ບານໄປທີ່ທັນວາ WAG ຍັງຄອງບານຢູ່. ອາຊີຍາວຂຶ້ນໄປໃຫ້ຟີລູກນີ້ ທັນບໍ່? ຟີຍັງເກັບບານໄດ້. ຟີຈີໄປລູກນີ້ ໂອ້ ຍິງລູກນີ້ຖືວ່າຄ່ອຍເກີນໄປເນາະ. ບານເຂົ້າມືຜູ້ຮັກສາປະຕູຂອງເລນເມັນ ຍາວຂຶ້ນມາລູກນີ້ ເປັນບານອອກຂ້າງ ບານໂຍນຂອງເລນເມັນ. 经过我们这个后台的调整啊，这个电流声啊，终于是没有了。好，我们 ບານໃຫ້ມາທີ່ມັງກອນ ຈີໄປລູກນີ້ ໄຫຼໄປທີ່ຟີ ຟີໄຫຼໄປທີ່ນາຍ ຍັງບໍ່ໄດ້ເນາະ. ໂອ້ ພີດຍິງໄປລູກນີ້ ຖືວ່າອອກຫຼັງໄປ. ໂອ້ ມີນັກເຕະຂອງລິນເມັນໄດ້ຮັບອາການບາດເຈັບເນາະ ປະທະກັນໜ້ອຍໜຶ່ງຢູ່ທີ່ຈັງຫວະກີ້ນີ້ເນາະ. 你现在看到是2016年的比赛。平常他们好像应该就是集训吧。我听说他们是，看来中国的话肯定要坐飞他们在东南亚比赛，因为东南亚几个国家都是连着的嘛，就是他们就是一辆大巴车，孩子们就吃住在这个大巴车上。 ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 600 ກວ່າຄົນທີ່ເຂົ້າມາຊົມມາເຊຍເຈົ້າ ຂໍໃຫ້ກົດໄລອອກໄປເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາເນາະ ລຸ້ນຈິ້ວ ເຊິ່ງເປັນຄັ້ງແລກທີ່ວ່າໄດ້ອອກຕ່າງປະເທດແບບນີ້ເນາະ. 而且是全国选材。老板呢也是颇具经济实力。 ອາດຈະປະທະກັນໄດ້ຮັບອາການບາດເຈັບເນາະເຈົ້າ ເພາະວ່າເດັກນ້ອຍນີ້ແມ່ນຈະເຈັບງ່າຍເນາະ ເພາະວ່າຮ່າງກາຍຍັງບໍ່ທັນແຂງແຮງ. ກຳມະການວ່າໃຫ້ຫຼິ້ນຕໍ່ເນາະ ເປັນບານຂອງທາງ ເລນເມັນເຕະຂຶ້ນມາລູກນີ້ ບານຍັງຢູ່ທີ່ພີດ ໃຫ້ມາທີ່ ໂອ້ ຖືວ່າຍັງບໍ່ຮອດໝູ່ເນາະ. ບານໄຫຼອອກໄປທີ່ປີກລູກນີ້ ແປັບຊີອອກມາຈັບໄດ້ເນາະ ແປັບຊີຫຼິ້ນໄວໃຫ້ໄປທີ່ທັນວາ ທັນວາຍັງໄດ້ຢູ່ ໃຫ້ມາທີ່ນາຍ ຟຣີເນາະ ຟຣີຈີ່ໃສ່ຍິງໄປລູກນີ້ ໂອ້ ຖືວ່າຕິດເຊບເນາະ ມັງກອນຍິງໄປອີກບາດໜຶ່ງ ຖືວ່າຂ້າມຄານໄປ. ເຈົ້າເນາະ ຢາກສາຍພາບຊ້າຢູ່ເຈົ້າ ແຕ່ວ່າຍັງບໍ່ທັນໄດ້ເທື່ອເນາະ ຂໍໂທດຂໍອະໄພຫຼາຍໆເດີເຈົ້າ. ບານສາດຍາວຂຶ້ນມາລູກນີ້ ພີດດິດຂ້າມຫົວລູກນີ້ສວຍງາມ ໄຫຼໃຫ້ໄປທີ່ມັງກອນ ຍັງທັນບໍ່? ເອັມບາເປ້ ໂອ້ ຖືວ່າຍັງບໍ່ຮອດທັນບານເທື່ອເນາະ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງ ເປັນບານໂຍນ. 所以有时候你在低位防守的时候，你还要抑制住自己内心想进攻的想法。 ກຳມະການວ່າເປັນບານຟາວເນາະ ຖືວ່າທຸບບໍ່ສຸດແຂນ ໂຍນບໍ່ສຸດແຂນນັ້ນເອງເນາະ ຖືວ່າໝູ່ຢູ່ໃກ້ເກີນໄປ. ບານຢູ່ທີ່ມັງກອນຈັບລູກນີ້ ໂອ້ ຖືວ່າເອົາໜ້າແຂ້ງຈັບອອກຫຼັງໄປເນາະ. 直播场次和各队的技术统计排名，可以用微信搜索小程序赛个不停。 ບານຢູ່ທີ່ທັນວາ ໃຫ້ມາທີ່ນາຍ 去了解。 ບານຢູ່ທີ່ຟຣີ ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນສະກໍຍັງຢູ່ທີ່ 1 ປະຕູຕໍ່ 1 ລະຫວ່າງ WHA ນາຄາ ພົບກັບເລນເມັນນັ້ນເອງເນາະ. ກຳມະການເປົ່າຢຸດ ມີການປ່ຽນຕົວຜູ້ຫຼິ້ນຂອງເລນເມັນນັ້ນເອງ. ເຈົ້າເນາະ ຖ້າຂ້າພະເຈົ້າພາກຜິດປະການໃດ ກໍຂໍໂທດຂໍອະໄພໄວ້ກ່ອນເດີເຈົ້າ ເພາະວ່າຂ້າພະເຈົ້າຈະພາກໃຫ້ເຕັມທີ່ເນາະ. 再次换人，保持场上队员的一个体能。 ບານຢູ່ທີ່ນາຍ ໃຫ້ມາທີ່ກ້ວຍ ອອກຂ້າງມາທີ່ອາຊີ ໂຍນຍາວຂຶ້ນໄປທີ່ມັງກອນລູກນີ້ ຍັງບໍ່ທັນເຖິງມັງກອນເນາະ. ບານຢູ່ທີ່ຟີ ຫຼອກລູກນີ້ແທງໃຫ້ໄປທີ່ທັນວາ ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະ ໜ້າເສຍດາຍເນາະເຈົ້າ. ຖືວ່າຍິງລູກນີ້ອອກຂ້າງໂກນໄປໜ້ອຍໜຶ່ງ. ບານເປັນລູກຕັ້ງເຕະຂຶ້ນຂອງລິນມິນ ທີມຈາກ ສປ ຈີນເນາະ. ຍາວຂຶ້ນມາລູກນີ້ ພີກດີດຂ້າມຫົວໄປໃຫ້ທີ່ຟີ ບານຢູ່ທີ່ຟີຢູ່ ຟີຍົກເຂົ້າມາ ມັງກອນ ຍັງບໍ່ທັນຮອດມັງກອນເນາະ ແຕ່ວ່າຍັງເກັບບານໄດ້ຢູ່ທີ່ນາຍ ນາຍໄຫຼມາໃຫ້ຟີ ໃຫ້ມາທີ່ພີດ ໃຫ້ໄປທີ່ນາຍ ກຳມະການຍົກເປັນບານລ້ຳໜ້າໄປແລ້ວເນາະ. ໂອ້ ຖືວ່າກຳມະການຍົກເປັນບານລ້ຳໜ້າໄປແລ້ວ ແຕ່ວ່າກຳມະການໄດ້ແລ່ນເຂົ້າມາເຕືອນເນາະ. ເຈົ້າເນາະ ເຮົາຈະພະຍາຍາມໃຫ້ເຕັມທີ່ເດີເຈົ້າ. ຖ້າວ່າຜິດພາດທາງໄລຟ໌ສົດ ຫຼືວ່າທາງພາກຜິດພາດປະການໃດ ກໍຂໍໂທດໄວ້ກ່ອນເດີເຈົ້າ. ບານຍັງຢູ່ທີ່ຟີ ໄດ້ບໍ່ລູກນີ້? ໂອ້ ຍັງບໍ່ໄດ້ເນາະ. ຖືວ່າບານໄປຢູ່ທີ່ເປັບຊີ ເປັບຊີຫຼິ້ນສັ້ນ ໃຫ້ມາທີ່ອາຊີ ອາຊີຍາວຂຶ້ນໄປໃຫ້ທີ່ຟີ ຍັງຈັບບານບໍ່ໄດ້ ໄປຮອດເຖິງມືນັກຮັບນັ້ນເອງ. ນັກຮັບຂອງລິນມິນສາດຍາວຂຶ້ນມາອີກ. ອາຊີມຸງລູກນີ້ ມັງກອນຈະຍາດບານໄດ້ບໍ່? ຍັງບໍ່ໄດ້ ຖືກຄືນໄປທີ່ນັກຮັບ ນັກຮັບເຕະມາລູກນີ້ ຜິດ ໂອ້ ລົ້ມໄປເອງເນາະ. ບານຖືກຕໍ່ສູ້ຈິ້ມອອກດ້ານຂ້າງໄປ ຖືວ່າເປັນບານໂຍນຂອງ WAG. ບານຢູ່ທີ່ນາຍ ຍົກມາລູກນີ້ຍັງບໍ່ຫວິດຄູ່ຕໍ່ສູ້. ໂອ້ ປ້ຳກັນລູກນີ້ຖືວ່າ 50-50 ເນາະ. ບານຍັງຢູ່ທີ່ອາຊີ ໄຫຼໄປທີ່ເອັມບັບເປ້ ລູກນີ້ທັນບໍ່? ໂອ້ ຖືວ່າຂຶ້ນຮອດປ້າຍພຸ້ນເນາະ ຖືວ່າຍັງບໍ່ທັນເນາະ. ເຈົ້າເນາະ ອັນນີ້ເປັນນັດທີ 1 ຂອງວັນທີ 4 ເນາະ ແຕ່ວ່າຍັງເປັນຮອບແບ່ງກຸ່ມທີ 2 ຢູ່. ບານໄປຢູ່ທີ່ເປັບຊີ ໃຫ້ມາທີ່ອາຊີ ອາຊີຂຶ້ນໄປທີ່ກ້ວຍ ກ້ວຍໃຫ້ໄປທີ່ນາຍ. ໃຫ້ມາທີ່ອາຊີ ອາຊີແທງໄປທີ່ມັງກອນ ຍັງບໍ່ທັນເຖິງເນາະ. ບານຖືກຄູ່ຕໍ່ສູ້ຍາດແທງເຂົ້າໄປແດນກາງລູກນີ້ ແຕ່ວ່າກ້ວຍຍັງເກັບບານໄດ້ຢູ່. ກ້ວຍໃຫ້ໄປທີ່ນາຍ ນາຍເສຍບານກັບຄູ່ຕໍ່ສູ້. ໂອ້ ຖືວ່າເປັນບານຟາວໄປເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. 711 ກວ່າຄົນເນາະ. ລັກກີ້ຖືກປ່ຽນໂຕອອກແລ້ວເຈົ້າ. ບານຢູ່ທີ່ທັນວາ ຢູ່ທີ່ພີດ ໃຫ້ມາທີ່ຟີ ໄຫຼໃຫ້ທີ່ທັນວາ ລູກນີ້ຈະຜ່ານມາ ຍັງບໍ່ໄດ້ເນາະ. ເປັນບານເຂົ້າມືຜູ້ຮັກສາປະຕູ. ຍາວຂຶ້ນມາລູກນີ້ ຜິດແທງໃຫ້ມັງກອນລູກນີ້ ມັງກອນໄຫຼຜ່ານເຂົ້າມາທີ່ຟີ ໂອ້ ຖືວ່າຍັງຈັບບານບໍ່ຢູ່ເນາະ ບານຍັງຢູ່ທີ່ຂອງເລນເມັນ ຕົບໄປລູກນີ້ກັບຕັນທີມເນາະ ໂອ້ ຖືວ່າອອກຂ້າງ ເປັນບານໂຍນຂອງເລນເມັນເນາະ. ເຈົ້າ ສະບາຍດີເນາະ ອັນນີ້ແມ່ນຢູເກົ້າເດີເຈົ້າ ສ່ວນລັກກີ້ນັ້ນແມ່ນຖືກປ່ຽນໂຕອອກແລ້ວ ບານຍັງຢູ່ທີ່ຟີ ລູກນີ້ຈະໂຕ້ກັບໄດ້ບໍ່? ຟີໄຫຼໄປໃຫ້ທີ່ມັງກອນ ມັງກອນຈະລັອກວິດບໍ່? ເຕະລູກນີ້ ໂອ້ ຖືວ່າຄູ່ຕໍ່ສູ້ຍັງຍາດບານໄດ້ ມາຢູ່ທີ່ພີດ ທັນວາຈະທັນບໍ່? ໃຫ້ມາທີ່ນາຍ ນາຍໃຫ້ມາທີ່ຟີລູກນີ້ ຍັງບໍ່ວິດຄູ່ຕໍ່ສູ້ ເອົາ ຟີຍັງໄປໄດ້ຢູ່ ຍິງໄປລູກນີ້ ໂອ້ ຖືວ່າເປັນປະຕູຂຶ້ນນຳໃຫ້ WG ໄປແລ້ວ ຢູ່ທີ່ 2 ປະຕູຕໍ່ 1 ໂດຍໝາຍເລກ 11 ກໍຄືຟີ ຖືວ່າຟີນີ້ຍິງໄປແລ້ວຢູ່ທີ່ສອງປະຕູເນາະ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 1 ເນາະ. ບານເລີ່ມເຄຍແລ້ວ ບານຢູ່ທີ່ເລນເມັນ ໃຫ້ມາທີ່ປີກຂວາ ແຕ່ຍັງບໍ່ຮອດເນາະ. ທັນບໍ່? ຍັງບໍ່ທັນ ເປັນບານໂຍນຂອງເລນເມັນ. ບານຢູ່ທີ່ນາຍ ນາຍ ໂອ້ ຖືວ່າກະຊາກຈົນ ໂອ້ ຖືວ່າເປີດເຂົ້າມາ ແຕ່ວ່າຍັງຖືກຄູ່ຕໍ່ສູ້ສະກັດອອກດ້ານຂ້າງໄປເນາະ. ຖືວ່າກະຊາກມາແຕ່ດ້ານຫຼັງເນາະ ຈົນເບິດແຮງກ່ອນ. ບານຢູ່ທີ່ມັງກອນລູກນີ້ ຍິງໄປ ໂອ້ ຖືວ່າອອກຂ້າງໄປເນາະເຈົ້າ. ໜ້າເສຍດາຍເນາະ ເອັມບັບເປ້ ຍິງລູກນີ້ອອກຂ້າງໄປ. ເອົາ ກຳມະການວ່າເປັນບານສະແລັບ ຖືວ່າເປັນບານເຕະມຸມຂອງ WG ໂດຍມັງກອນເນາະ. ມັງກອນເປີດເຂົ້າມາລູກນີ້ ຟີ ໄຫຼມາທີ່ກວາ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ຖືວ່າຜູ້ຮັກສາປະຕູຍັງຊ່ອຍໄດ້ຢູ່ ຍາວຂຶ້ນມາລູກນີ້ ໂອ້ ຖືວ່າຄູ່ຕໍ່ສູ້ຍັງຈັບບານໄດ້ ໂອ້ ຖືວ່າອາຊີໄປຈິ້ມບານບໍ່ຖືກເນາະ ແຕ່ວ່າໄປຖືກຕີນຂອງຄູ່ຕໍ່ສູ້ ກຳມະການໃຫ້ບັດເຫຼືອງໄປເນາະ. ມາເບິ່ງລູກນີ້ວ່າ WG ລຸ້ນຈິ๋ວ ລຸ້ນສືບທອດນີ້ຈະປ້ອງກັນປະຕູຈາກລູກຟຣີຄິກລູກນີ້ໄດ້ບໍ່? ໂດຍໝາຍເລກ 5 ກັບຕັນທີມແລ່ນໄປ ຍິງໄປລູກນີ້ ໂອ້ ຖືວ່າຂ້າມຄານໄປເນາະເຈົ້າ. ກາຍເປັນລູກຕັ້ງເຕະຂອງ WAG ແປັບຊີ ລິນຊັນໃຫ້ໄປທີ່ນາຍ. ບານຢູ່ທີ່ອາຊີ ກັບຄືນໄປທີ່ກ້ວຍ ປ່ຽນອອກໄປທີ່ນາຍ ນາຍແທງມາທີ່ຟີລູກນີ້ ພີດຍັງເກັບບານໄດ້. ນາຍແທງສອງລູກນີ້ໃຫ້ໄປທີ່ທັນວາ ໂອ້ ຖືວ່າແຮງເກີນໄປເນາະ ທັນວາຍັງບໍ່ທັນເທື່ອ. ເຈົ້າ ສະບາຍດີເນາະ ສະບາຍດີທ່ານຜູ້ຊົມທຸກທ່ານອີກເທື່ອໜຶ່ງເນາະ 740 ກວ່າຄົນ. ໂອ້ ກຳມະການວ່າເປັນບານຖືກມືເນາະ ຫຼືວ່າແຮນບອນນັ້ນເອງ. ບານຢູ່ທີ່ ເປີດເຂົ້າໄປລູກນີ້ ຖືກມຸງອອກມາ. ບານຢູ່ທີ່ຟຣີຈະດວນ 2-1 ລູກນີ້ທັນບໍ່? ໂດຍມີເອັມບາເປ້ໄປຊ່ອຍ ໄລ່ໄປທີ່ເອັມບາເປ້ ຍັງບໍ່ຮອດເນາະ. ໂອ້ ຖືວ່າໄລ່ໄປອີກບານໜຶ່ງ ເປັນບານລ້ຳໜ້າໄປຈ້ອຍເນາະ. ຖືວ່າເປັນບານລ້ຳໜ້າໄປແລ້ວເນາະ. ບານໂຍນຂຶ້ນມາລູກນີ້ ອາຊີ ຖືກໂກຕຸໂຊມົງອອກດ້ານຂ້າງ ເປັນບານໂຍນຂອງ WAG ເນາະເຈົ້າ. ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມ 764 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳເລັນເມັນໄປແລ້ວຢູ່ທີ່ 2 ປະຕູຕໍ່ 1. ອາຊີສາດຍາວຂຶ້ນໄປລູກນີ້ ຟຣີທັນບໍ່? ໂອ້ ກຳມະການວ່າເປັນບານຖືກມືອີກເນາະ ຖືວ່າເປັນບານຟາວ. ຖືກເຕະຂຶ້ນມາລູກນີ້ ໂອ້ ບານຢູ່ທີ່ຄູ່ຕໍ່ສູ້ ແຕ່ວ່ານາຍຍັງສະກັດອອກມາໄດ້. ບານຢູ່ທີ່ເອັມບາເປ້ລູກນີ້ ໂອ້ ຖືວ່າ ໂອ້ ຖືກສຽບເນາະ ຖືກສຽບ ຖືກບານ ແຕ່ວ່າລົ້ມ ມັງກອນໄດ້ລົ້ມໄປເນາະ ແຕ່ວ່າກໍລຸກຂຶ້ນມາຫຼິ້ນຕໍ່. ມັງກອນວ່າມາເອົາຕິເນາະ ບໍ່ມີໝູ່ມາເອົາບານນຳ ຮ້ອງວ່າມາເອົາຕິ. ບານໂຍນໃຫ້ໄປທີ່ທັນວາ ທັນວາປ່ຽນໄປທີ່ນາຍ ລູກນີ້ຫຼຸດໜຶ່ງໜຶ່ງກັນ ຮັບຍິງໄປຢ່າງສວຍງາມ. ຖືວ່າ WAG ຂຶ້ນນຳເລັດເມັນໄປແລ້ວຢູ່ທີ່ 3 ປະຕູຕໍ່ 1 ນັ້ນເອງເນາະ. ເມື່ອວານຮ້ອງໄດ້ສາມຮອບເນາະ ມື້ນີ້ຮ້ອງໄດ້ຮອບດຽວ ເພາະວ່າສຽງຊິເບິດ. 现在比赛进入了倒计时。 ບານຍັງຢູ່ທີ່ຄູ່ຕໍ່ສູ້ ແທງໃນລູກນີ້ ຍັງບໍ່ຫວິດ ນາຍໃຫ້ມາທີ່ ໂອ້ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະ. ຖືວ່າ WAG ໂອ້ ຖືວ່າມັງກອນດີໃຈເນາະ ບານໄດ້ຈົບລົງໄປແລ້ວເນາະ. ຖືວ່າ WAG ເອົາຊະນະເລັນເມັນໄປຢູ່ທີ່ 3 ປະຕູຕໍ່ 1 ນັ້ນເອງ. ຖືວ່າ WAG ເກັບແຕ້ມໄປອີກແລ້ວເນາະ. 好的，观众朋友们，我们稍事休息，10分钟以后将进行下一场比赛。下场比赛是，我给大伙儿念一下啊。 ເຈົ້າເນາະ ຂອບໃຈທ່ານຜູ້ຊົມທຸກທ່ານເນາະ ທີ່ເປັນກຳລັງໃຈໃຫ້ນ້ອງໆ WAG ນາຄາ ລຸ້ນອາຍຸສືບທອດຂອງລຸ້ນ U11 ແລະ ລຸ້ນສືບທອດຂອງລຸ້ນອາຍຸ U13 ນັ້ນເອງເນາະ. ເຊິ່ງນ້ອງໆ ຕອນນີ້ແມ່ນເກັບໄຊຊະນະ ເກັບ 3 ແຕ້ມມາອີກແລ້ວເນາະ. 济南F90是吧？我看您直播呢。 ເກັ່ງຫຼາຍ ເກັ່ງຫຼາຍ. ວັນນີ້ແມ່ນນ້ອງໆ ກຳລັງຈະມາຂອບໃຈເນາະ. ໜຶ່ງ ສອງ ສາມ ຂອບໃຈກອງເຊຍ. ເຮັດເຂົ້າປຽກແລ້ວລະຫວາ? ເຮັດເຂົ້າປຽກແລ້ວລະ? ເຂົ້າປຽກແລ້ວລະຫວາ? ເຮັດຕິດຕາມບັກລຸງກໍບໍ່ຄືຮອດພໍ່ແມ່. ເຮັດເຂົ້າປຽກໃຫ້ກິນເດີ. ເຈົ້າເນາະ ຖືວ່ານ້ອງໆ ຄິດຮອດເຂົ້າປຽກກັບຕຳບັກຫຸ່ງນັ້ນເອງເນາະ ຄິດຮອດເຂົ້າໜຽວເນາະ. ນີ້ແອດຕ້ອງໄປຊອກເຂົ້າປຽກມາໃຫ້ກິນກ່ອນລະ. ເຈົ້າເນາະ ຕອນນີ້ແມ່ນເກມໄດ້ຈົບລົງໄປເປັນທີ່ຮຽບຮ້ອຍແລ້ວເຈົ້າ. ສະນັ້ນເນາະ ເຮົາຈະໄດ້ສິ່ງທີ່ຂາດບໍ່ໄດ້ເນາະ ຂອບໃຈເນາະ ສຳລັບທາງທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງເນາະ ພ້ອມດ້ວຍພາກລັດຕ່າງໆ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະ ແລະ ກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ໃນການຝຶກແອບ. ຂອບໃຈທາງເສື້ອຜ້າໄມເວ ທີ່ເພິ່ນໃຫ້ເສື້ອງາມນ້ອງໆມາໃສ່ ໃນການແຂ່ງຂັນໃນລາຍການນີ້ເນາະ ແລະກໍຂອບໃຈທາງໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນເນາະ ທີ່ມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະ ທີ່ອະນຸຍາດໃຫ້ນ້ອງໆໄດ້ມາແຂ່ງຂັນໃນລາຍການນີ້ຢູ່ທີ່ ສປ ຈີນ ນັ້ນເອງເນາະ ແລະກໍຂອບໃຈແຟນບານທຸກທ່ານເນາະ ທີ່ສະໜັບສະໜູນ ຫຼືວ່າສົ່ງແຮງໃຈແຮງເຊຍມາໃຫ້ນ້ອງໆ ຈົນສູ່ມາເຖິງຊຸມື້ນີ້ເນາະ ແລະກໍຂອບໃຈອີກຜູ້ໜຶ່ງກໍຄືຂອບໃຈທ່ານ ວຽງໄຊ ວິລະກຸນ ເນາະ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳຂອງເພິ່ນ ຕັ້ງເປັນເຫື່ອແຮງຂອງເພິ່ນເນາະ ທັງເວລາ ເສຍເວລາທຸກຢ່າງ ແຕ່ວ່າເພິ່ນກໍພູມໃຈເນາະ ທີ່ຈະສ້າງສາພັດທະນານ້ອງໆ WSG ຫຼືວ່ານ້ອງໆເຍົາວະຊົນລາວນັ້ນເອງ ເພື່ອກ້າວເຂົ້າໄປຮັບໃຊ້ປະເທດຊາດນັ້ນເອງເນາະ. ເຈົ້າເນາະ ຈະໃຫ້ທ່ານວຽງໄຊເພິ່ນກ່າວໜ້ອຍໜຶ່ງ. ເກມຕໍ່ໄປແມ່ນ 11 ໂມງແມ່ນບໍ່? ເສືອ 11 ໂມງຫວາລູກ? ໂດຍ 11 ໂມງ ປະມານ 11 ໂມງ 11 ໂມງເຮົາເດ້ ແຕ່ວ່າເມືອງລາວເປັນ 10 ໂມງ 10 ໂມງ 10 ໂມງເຄິ່ງເດີ ຕິດຕາມຊົມ. ແຕ່ຄ່າອີກເກມໜຶ່ງແລ້ວກໍໄດ້ເຂົ້າຮອບແປດທີມແລ້ວນີ້ ມີໂອກາດເຂົ້າຮອບແປດທີມແລ້ວ ແຕ່ວ່າຄັນເຂົ້າຮອບແປດທີມແລ້ວກໍແມ່ນຕ້ອງເອົາໄດ້ທີໜຶ່ງທີສອງໃຫ້ມັນໄດ້ໃນຮອບສີ່ທີມເນາະ ເຂົາເອົາສີ່ທີມໄດ້ເນາະ ບາດນີ້ຄືກັນກັບຜູ້ໃຫຍ່. ໂອເຄ ຝາກເຊຍຝາກຊົມລະ ຍັງໃຈຈົດໃຈຈ່ອຢູ່ ລໍເບິ່ງເນາະ ຕຽມເບິ່ງເດີ. ຂອບໃຈ ຂອບໃຈ. ໃຈຫຼາຍເນາະ. ບ້ານເຕະໄປຫັ້ນ ອ້າຍເຂົາຈະເອົາໄປບໍ່? ນາຍເອົາບານ. ເຈົ້າເນາະ ຂອບໃຈທ່ານປະທານວຽງໄຊເນາະ. ເຮົາຈະໄດ້ສຳພາດໂຄ້ດຕົ້ນຈັກກິດໜ້ອຍໜຶ່ງເນາະ ທ່ານຕົ້ນຈັກກິດ ນ້ອຍສົມສີເນາະ. ເວົ້າວ່າ ສຳພາດເລື່ອງຫຍັງນີ້ ບໍ່ຖາມເນາະ. ເອົາ ຮູ້ສຶກຈັ່ງໃດເນາະ? ຄວາມຮູ້ສຶກ ຄວາມຮູ້ສຶກ. ຮູ້ສຶກຕື່ນເຕັ້ນເນາະ ເພາະວ່າເດັກນ້ອຍກໍເປັນຄັ້ງແລກ ຄັ້ງແລກທີ່ວ່າເຂົາເຈົ້າອອກມາຕ່າງປະເທດ ມັນກໍຍາກໆໜ້ອຍໜຶ່ງ ສຳລັບອັນນ່າ ລຸ້ນ U9 ເນາະ ກໍຄືຮູ້ແຫຼະ ເດັກນ້ອຍວຸ່ນວາຍນະ ທັງນອກສະໜາມໃນສະໜາມເນາະ ຄວາມດື້ນີ້ກໍບໍ່ໃຫ້ວ່າ ແລ່ນໃຕ້ແລ່ນເໜືອເນາະ ຫຍອກກັນນີ້ສາລະພັດເນາະ ຊົ່ວຊິມາຈຸດນີ້ໄດ້ ວຸ່ນວາຍອີ່ຫຼີເນາະ ລຸ້ນອ້າຍລຸ້ນໃຫຍ່ ເບິ່ງຍາກເນາະ. ສະນັ້ນເນາະ ແຕ່ກໍເຖິງວ່າໃນເກມເຂົາເຈົ້າກໍເຮັດໄດ້ເນາະ ແຕ່ກໍກີ້ນີ້ກໍຖືວ່າເຮົາຊິອອກຖືກນຳກ່ອນ ແຕ່ວ່າເຮົາກໍກັບມາໄດ້ເນາະ. ສະນັ້ນເຮົາກໍຍັງມີໂອກາດເຂົ້າຮອບຕໍ່ໄປຢູ່ ເພາະວ່າເຂົາເຈົ້າເອົາສີ່ທີມທີ່ດີທີ່ສຸດເຂົ້າໄປຫຼິ້ນຮອບແປດທີມເນາະ. ສະນັ້ນກໍຢາກໃຫ້ແຟນບານລາວເນາະ ສົ່ງແຮງເຊຍແຮງໃຈໃຫ້ທີມນ້ອງນ້ອຍ ແລະ ຂອງເຮົາເນາະ ເພື່ອເຂົ້າ ເປົ້າໝາຍຂອງເຮົາກໍເຂົ້າຮອບແປດທີມກ່ອນເນາະ. ສະນັ້ນເຮົາຍັງບໍ່ທັນໄດ້ໂຟກັສເລື່ອງອື່ນເນາະ. ສະນັ້ນເຮົາກໍເບິ່ງໄປເທື່ອລະນັດ ເພາະວ່າເດັກນ້ອຍມັນເອົາແນ່ເອົານອນບໍ່ໄດ້ເນາະ. ບາງເທື່ອກໍຫຼິ້ນດີ ບາງເທື່ອກໍບໍ່ຫຼິ້ນດີ ບາງເທື່ອກໍຄິດຮອດແມ່ກໍມີເນາະ ຄິດຮອດບ້ານກໍມີເນາະ ຄົນເນາະ ຈົ່ມ. ສະນັ້ນຢາກໃຫ້ເປັນກຳລັງໃຈໃຫ້ນ້ອງໆເນາະ. ສະນັ້ນພວກເຮົາກໍເຮັດຝາກຜົນງານໃຫ້ມັນດີທີ່ສຸດນັ້ນແຫຼະ. ແຕ່ນັດຕໍ່ໄປກໍ 10 ໂມງເຄິ່ງຂອງປະເທດລາວເນາະ 11 ໂມງເຄິ່ງຂອງຢູ່ຈີນເນາະ ເຕະນັດຕໍ່ໄປເນາະ. ສະນັ້ນກໍຢາກໃຫ້ຝາກກອງຊົມກອງເຊຍເນາະ ກົດໄລກົດແຊ ແລ້ວກໍສະໜັບສະໜູນນ້ອງໆນັກກິລາເຮົາເນາະ ໃຫ້ເຮັດຜົນງານໃຫ້ມັນດີທີ່ສຸດແຫຼະ. ໃຈແທ້ກໍຢາກຄວ້າແຊ້ມແຫຼະ ແຕ່ວ່າມັນກໍເປັນການຍາກເນາະ ເຮົາກໍຕ້ອງປະໝາດບໍ່ໄດ້ ເບິ່ງໄປເທື່ອລະເກມເນາະ ແຕ່ເຮົາກໍເຊື່ອໝັ້ນນັກກິລາຂອງເຮົາເນາະ. ເນາະ ຂໍຂອບໃຈ. ເຈົ້າເນາະ ຂອບໃຈເນາະ ທ່ານຕົ້ນຈັກກິດ ນ້ອຍສົມສີເນາະ. ຕອນນີ້ແມ່ນເຮົາຈະຂໍຈົບໄລໄປກ່ອນເຈົ້າ ເພື່ອທີ່ຈະຖ້າໄລອີກໃນເກມຖັດໄປເນາະ. ສະນັ້ນຝາກຊົມຝາກເຊຍອີກເທື່ອໜຶ່ງເຈົ້າ. ຕອນນີ້ຂ້າພະເຈົ້າຈະຂໍຈົບໄລໄປກ່ອນ ຂໍກ່າວຄຳວ່າສະບາຍດີເຈົ້າ.